ວ່າການໂອນເງິນຜ່ານ MoneyGram ນັ້ນ ລະບົບເພິ່ນໄດ້ມີການປ່ຽນແປງແບບໃດເນາະ ແມ່ບ້ານຈະມາເວົ້າໃຫ້ຟັງ. ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີອ້າຍອຸ່ນ ສະບາຍດີ FC ທັງໃນ ແລະ ຕ່າງປະເທດ. ມື້ນີ້ແມ່ບ້ານຈະມາອັບເດດເລື່ອງການໂອນເງິນຕາຕ່າງປະເທດຢູ່ປະເທດລາວເນາະ. ທາງທະນາຄານເພິ່ນໄດ້ອອກຖະແຫຼງການອອກມາວ່າ ໂຈະການເກັບຄ່າທຳນຽມການໂອນເງິນຕາຕ່າງປະເທດຊົ່ວຄາວເນາະ ພີ່ນ້ອງເນາະ. ອັນນີ້ແມ່ນຂອບໃຈ FC ທຸກໆຄົນເດີ ທີ່ຄອມເມັນເຂົ້າມາໃຫ້ແມ່ບ້ານໄດ້ຮູ້ວ່າເພິ່ນໄດ້ມີການໂຈະໃນການເກັບຄ່າທຳນຽມໃນການໂອນເງິນຕາຕ່າງປະເທດຢູ່ເມືອງລາວເນາະ ໄດ້ກັບມາໃຊ້ລະບົບແບບຄືເກົ່າ. ຫຼາຍໆຄົນກໍຊິຍິ້ມອອກແລ້ວເນາະ. ແມ່ນໆ ແມ່ນໆ ຫຼາຍຄົນກໍຍິ້ມອອກ ກໍດີໃຈນຳເດີ ພີ່ນ້ອງຢູ່ເມືອງລາວເດີ ດີໃຈນຳ ແລ້ວກໍຂອບໃຈທີ່ຄອມເມັນເຂົ້າມາ. ແຕ່ວ່າແມ່ບ້ານກໍຍັງມີສິ່ງໃໝ່ໆເນາະ ທີ່ມາອັບເດດໃຫ້ພີ່ນ້ອງໄດ້ຟັງຄືກັນ ບໍ່ວ່າພີ່ນ້ອງຢູ່ທາງເມືອງລາວ ແລ້ວກໍພີ່ນ້ອງຢູ່ທາງສະຫະລັດອາເມລິກາ ຫຼືວ່າພີ່ນ້ອງ ຢູ່ຕ່າງປະເທດ ຢູ່ຕ່າງປະເທດເນາະ ພີ່ນ້ອງ ກ່ຽວກັບການໂອນເງິນຜ່ານ MoneyGram. ແລ້ວກໍຂອບໃຈພໍ່ຕູ້ເດວິດເນາະ ທີ່ຢູ່ເມືອງລາວເນາະ ເພິ່ນສົ່ງຂໍ້ຄວາມມາບອກວ່າການໂອນເງິນຜ່ານ MoneyGram ນັ້ນ ລະບົບເພິ່ນໄດ້ມີການປ່ຽນແປງແບບໃດເນາະ ແມ່ບ້ານຈະມາເວົ້າໃຫ້ຟັງ. ບາງຄົນກໍອາດຈະຮູ້ແລ້ວ ແລະ ບາງຄົນກໍອາດຈະຍັງບໍ່ຮູ້ ຄືກໍລະນີຂອງແມ່ບ້ານເອງເນາະ ທີ່ຝາກເງິນເມືອໃຫ້ພໍ່ແລ້ວໄປພໍ້ກັບລະບົບທີ່ມີການປ່ຽນແປງ. ຕາມປົກກະຕິແລ້ວເນາະ ເພິ່ນກໍໄປເອົາທຸກເດືອນ ໂດຍທີ່ແບບວ່າເພິ່ນໃຊ້ບັດປະຈຳຕົວໄປແຈ້ງຕໍ່ເຈົ້າໜ້າທີ່ພະນັກງານ ເພິ່ນກໍເອົາໄດ້ໂລດ. ແມ່ນ. ແຕ່ວ່າໄປຮອບນີ້ເນາະ ເວລາເພິ່ນໄປຮອດທະນາຄານແລ້ວ ເຈົ້າໜ້າທີ່ບອກເພິ່ນວ່າ ບໍ່ສາມາດເອົາເງິນຕາຕ່າງປະເທດທີ່ເປັນເງິນດອນໃຫ້ໄດ້ ຈະຕ້ອງໃຫ້ໄດ້ແຕ່ເປັນເງິນກີບ. ກໍຍ້ອນຄວາມບໍ່ເຂົ້າໃຈ ຍ້ອນຄວາມທີ່ແບບວ່າ ລະຫວ່າງເຈົ້າໜ້າທີ່ພະນັກງານຢູ່ທະນາຄານກັບລູກຄ້າເນາະ ມີການສື່ສານກັນແບບບໍ່ເຂົ້າໃຈ ໂດຍທີ່ແບບວ່າບໍ່ໄດ້ອະທິບາຍລະອຽດແບບຈະແຈ້ງວ່າມັນມີການປ່ຽນແປງເລີ່ມແຕ່ມື້ໃດຫາມື້ໃດ ແລ້ວປ່ຽນແປງແບບໃດ. ນອກຈາກວ່າຄວາມແບບວ່າ ຊິວ່າຈັ່ງໃດ ແບບວ່າ ຊິນເຄີຍ ບໍ່ແມ່ນຄວາມຊິນເຄີຍ ແບບວ່າການອະທິບາຍ ການສື່ສານມັນຄາດເຄື່ອນເນາະ ພີ່ນ້ອງເນາະ. ເນື່ອງຈາກວ່າບາງຄົນກໍຊິມີຮູ້ຈັກອະທິບາຍໃຫ້ຜູ້ເຖົ້າເຂົ້າໃຈ ບາງຄົນກໍບໍ່ຮູ້ຈັກອະທິບາຍໃຫ້ຄົນຜູ້ເຖົ້າເຂົ້າໃຈ ແບບວ່າການສົ່ງຄວາມຮູ້ ການອະທິບາຍວ່າຊິໃຫ້ລູກຄ້າຫັ້ນເຂົ້າໃຈງ່າຍແບບໃດ ໃຫ້ລູກຄ້າມີການແບບວ່າ ຊິວ່າຈັ່ງໃດວ່າ ມີການຊ່ວຍເຫຼືອລູກຄ້າແບບໃດຫັ້ນນະ ເວລາລູກຄ້າເຈີບັນຫາ. ກໍຄືກໍລະນີທີ່ແບບວ່າທາງທະນາຄານມີການປ່ຽນແປງລະບົບເນາະ ລະບົບທີ່ວ່າການໂອນເງິນທີ່ແບບຜ່ານແບບ MoneyGram ຖ້າຫາກວ່າມີການປ່ຽນແປງ ສິ່ງທີ່ແບບວ່າທະນາຄານບໍ່ໄດ້ແຈ້ງ ແບບອາດຈະແຈ້ງເນາະ ແຈ້ງພາຍໃນທະນາຄານໃຫ້ລູກຄ້າທີ່ແບບວ່າໜ້າຕໍ່ໜ້າ ແຕ່ວ່າບໍ່ໄດ້ແຈ້ງແບບວ່າໃຫ້ມັນເຂົ້າໄປທົ່ວເຖິງກ່ຽວກັບພໍ່ແມ່ປະຊາຊົນເນາະ. ບາງຄົນກະເຂົາເຈົ້າກໍບໍ່ເຂົ້າໃຈວ່າລະບົບທະນາຄານມັນມີການປ່ຽນແປງໄປຮອດໃສແລ້ວ ເພາະວ່າບາງຄົນກໍບໍ່ໄດ້ຫຼິ້ນໂລກໂຊຊຽວເນາະ ບໍ່ໄດ້ຮູ້ວ່າລະບົບທະນາຄານມັນໄປຮອດໃສ ລະບົບໂລກທາງນອກໄປຮອດໃສເນາະ. ບໍ່ວ່າແຕ່ຜູ້ເຖົ້າ ຫຼືວ່າຜູ້ໜຸ່ມ ແຕ່ວ່າບາງຄົນກໍບໍ່ໄດ້ໃສ່ໃຈວ່າ ໂອ້ ລະບົບທະນາຄານໄປຮອດໃສ ເພາະວ່າເຮົາບໍ່ໄດ້ມີເງິນຫຼາຍທີ່ຕ້ອງໄປພົວພັນກັບທະນາຄານຕະຫຼອດເນາະ. ແມ່ນ. ກໍຄືພໍ່ຕູ້ເດວິດລາວອະທິບາຍໃຫ້ຟັງວ່າ ການຝາກເງິນຜ່ານ MoneyGram ນະປັດຈຸບັນນີ້ເນາະ ຜູ້ໃດຝາກເງິນເມືອໃຫ້ພີ່ນ້ອງຢູ່ເມືອງລາວ ຄົນທີ່ຈະໄປຮັບເອົານັ້ນ ຕ້ອງມີບັນຊີເງິນຝາກທີ່ເປັນເງິນຕາຕ່າງປະເທດ. ຖ້າຫາກວ່າເຮົາຝາກ MoneyGram ທີ່ເປັນເງິນດອນ ຜູ້ທີ່ໄປຮັບນັ້ນກໍຈະຕ້ອງມີບັນຊີເງິນຝາກທີ່ເປັນເງິນດອນ. ບໍ່ຈຳເປັນຕ້ອງຝາກຫຼາຍກໍໄດ້ ຝາກໄວ້ລະຫວ່າງ 10 ດອນ 10 ດອນ ແມ່ນລະ. ເພິ່ນວ່າຝາກໄວ້ລະຫວ່າງ 10 ດອນ ແລ້ວບໍ່ໃຫ້ຫຼຸດ 10 ດອນ ບໍ່ໃຫ້ຫຼຸດ 10 ດອນ ຢູ່ໃນ account. ແມ່ນ ຝາກຢູ່ໃນບັນຊີທະນາຄານ ຝາກແບບປະຢັດ ບໍ່ໃຫ້ຫຼຸດ 10 ດອນ ເພື່ອວ່າຄົນຢູ່ເມືອງນອກເນາະ ພີ່ນ້ອງ ຫຼືວ່າຄອບຄົວຢູ່ຕ່າງປະເທດຝາກໄປໃຫ້ຜ່ານ MoneyGram ເນາະ ຝາກເງິນໄປປຶບ ເຮົາກໍເອົາແປດຕົວເລກນີ້ໄປຍື່ນໃຫ້ເຂົາຢູ່ທະນາຄານວ່າມີພີ່ນ້ອງຝາກເງິນມາໃຫ້ແລ້ວ ເຂົາເຈົ້າຈະໂອນເງິນຢູ່ໃນ MoneyGram ນັ້ນເຂົ້າບັນຊີເງິນຝາກຂອງເຮົາ ແລ້ວຫຼັງຈາກນັ້ນເຂົາກໍຈະຖອນເປັນເງິນຕາໃຫ້ເຮົາໄດ້ເລີຍ. ແມ່ນ. ຖ້າຫາກວ່າເຮົາບໍ່ມີບັນຊີເງິນຝາກທະນາຄານທີ່ເປັນເງິນຕາຕ່າງປະເທດ ເພິ່ນກໍຈະເອົາເງິນກີບໃຫ້ເຮົາເນາະ. ອັນນີ້ແມ່ນຂໍ້ມູນໃໝ່ທີ່ເຮົາຮູ້ເນາະ ອັນນີ້ເຮົາກະຫາກໍຮູ້ເນາະ ເພາະວ່າມັນຫາກໍເກີດຂຶ້ນ. ອັນນີ້ເພິ່ນຫາກໍປ່ຽນແປງ. ກະ FC ເຂົາເຈົ້າກະຂຽນຂໍ້ຄວາມມາບອກເຮົາຢູ່ໄດ້ວ່າ ບອກວ່າເພິ່ນນັ້ນອັບເດດໃໝ່ໄດ້ແລ້ວ ເພິ່ນວ່າ. ແມ່ນ ຕ້ອງໄດ້ອັບເດດຫັ້ນນະ. ແມ່ນ ເຮົາກໍຂອບໃຈເດີວ່າອັບເດດວ່າ ອັນນ່າ ການເກັບຄ່າທຳນຽມຂອງ ອັນນ່າ ການໂອນເງິນທີ່ເປັນເງິນຕາຕ່າງປະເທດນັ້ນ ເພິ່ນກັບມາໃຊ້ລະບົບເກົ່າ. ແມ່ນ. ແຕ່ວ່າການໂອນເງິນທີ່ຜ່ານ MoneyGram ໄດ້ມີການປ່ຽນແປງ. ຖ້າຫາກວ່າຜູ້ໃດຝາກເງິນຜ່ານ MoneyGram ຜູ້ຮັບຈະຕ້ອງມີບັນຊີເງິນຝາກທີ່ເປັນເງິນຕາຕ່າງປະເທດ. ຖ້າຫາກວ່າບໍ່ມີບັນຊີເງິນຝາກທີ່ເປັນເງິນຕາຕ່າງປະເທດ ເພິ່ນກໍຈະເອົາເງິນກີບໃຫ້ເຮົາ. ບັດນີ້ບາງຄົນທີ່ຄອມເມັນເຂົ້າມາເວົ້າວ່າ ໂອ້ຍ ຄັນຍ້ອງເງິນຕ່າງປະເທດກໍບໍ່ຕ້ອງກັບມາເມືອງລາວເດີ ວ່າຊີ້. ອັນນີ້ແມ່ນການຖືຄອງເງິນຕາຕ່າງປະເທດ ຫຼືວ່າການໃຊ້ເງິນກີບຢູ່ເມືອງລາວເນາະ ອັນນີ້ມັນກໍເປັນທາງເລືອກໜຶ່ງຂອງ ອັນນ່າ ຂອງຜູ້ຊົມໃຊ້ເນາະ ພີ່ນ້ອງເນາະ. ເພາະວ່າຫຍັງ? ເພາະວ່າບາງຄົນກໍໃຊ້ເງິນກີບແດ່ ບາງຄົນກໍໃຊ້ເງິນດອນເງິນບາດເນາະ ເພາະວ່າບ້ານເຮົາຍັງເປັນປະເທດທີ່ແບບວ່ານຳເຂົ້າສິນຄ້າຈາກຕ່າງປະເທດ. ໂດຍສະເພາະແມ່ນເຮົານຳເຂົ້າສິນຄ້າຈາກປະເທດໄທ. ເພາະສະນັ້ນ ເງິນກີບເຮົາກໍໃຊ້ ເງິນບາດເຮົາກໍໃຊ້. ເວລາເຮົາໄປຊື້ເຄື່ອງຢູ່ເມືອງໄທເດ້ຊັ້ນ ພີ່ນ້ອງເມືອງໄທເອົາບໍ່ເງິນກີບ? ບອກແມ່ບ້ານແດ່ ບອກແມ່ບ້ານແດ່ ເອົາເງິນກີບໄປຊື້ຢູ່ເມືອງໄທໄດ້ ແມ່ບ້ານກໍຊິເອົາໄປໄດ້ເນາະ. ແມ່ນ. ຄົນເມືອງລາວເຂົາກໍຊິເອົາເງິນກີບແລ້ວໄປໃຊ້ຢູ່ເມືອງໄທເນາະ. ບັດນີ້ເອົາເງິນກີບມາໃຊ້ຢູ່ເມກາໄດ້ບໍ່ ອ້າຍອຸ່ນ? ບໍ່ໄດ້. ຮະ? ບໍ່ໄດ້ຫວາ? ບໍ່ໄດ້. ນະ ໃຊ້ໄດ້ແຕ່ຢູ່ເມືອງລາວແມ່ນບໍ່? ແມ່ນແລ້ວ. ນະ ເພາະສະນັ້ນເນາະ ພີ່ນ້ອງເຮົາກໍເວົ້າໃຫ້ເຂົ້າໃຈ. ບາງຄົນວ່າ ໂອ້ ຢູ່ເມືອງລາວຕ້ອງໃຊ້ເງິນກີບ ເຮົາກໍເຂົ້າໃຈວ່າຢູ່ເມືອງລາວໃຊ້ເງິນກີບ ແຕ່ວ່າເງິນຕາຕ່າງປະເທດ ມັນກໍເປັນອີກທາງເລືອກໜຶ່ງ. ການຟັງເນາະ ການຟັງແຕ່ລະຄົນ ເຮົາກໍເຂົ້າໃຈຄົນລະມຸມເດ້. ເຮົາມາຟັງນຳກັນນີ້ ສອງສາມຄົນນີ້ເຂົ້າໃຈຄົນລະຢ່າງ. ແມ່ນ. ແຕ່ເຮົານີ້ ເຮົາກໍບໍ່ຕ້ອງຕີກັນ. ແມ່ນແລ້ວ ເພາະວ່ານີ້ແມ່ນເຮົາກໍເຂົ້າໃຈຢູ່ວ່າເຮົາເປັນຄົນລາວ ເຮົາຕ້ອງສະໜັບສະໜູນໃນການໃຊ້ເງິນກີບ ແຕ່ວ່າເງິນຕາຕ່າງປະເທດມັນກໍຍັງສຳຄັນສຳລັບຄົນລາວ ເພາະວ່າໜຶ່ງ ການແລກປ່ຽນການຄ້າຂາຍ ຈຳເປັນຕ້ອງໃຊ້ເງິນຕາຕ່າງປະເທດ ແລະ ອີກຢ່າງໜຶ່ງຄືສົມມຸດວ່າເຮົາຄ້າຂາຍ ສົມມຸດກັບຕ່າງປະເທດ ສົມມຸດວ່າໄປຈີນຈັ່ງຊີ້ ບາງຄັ້ງເຂົາກໍຕ້ອງການທີ່ເປັນເງິນໂດລາ ເຮົາກໍຈຳເປັນຕ້ອງໄດ້ແລກເປັນເງິນໂດລາໃຫ້ເຂົາ. ບາດນີ້ ຄັນສົມມຸດວ່າເຮົາຖືຄອງເງິນກີບຫຼາຍເນາະພີ່ນ້ອງ ເວລາເຮົາຢາກໄດ້ເງິນຕາຕ່າງປະເທດ ເຮົາໄປແລກຢູ່ທະນາຄານ ມັນກໍມີຄວາມຫຍຸ້ງຍາກ. ຫຍຸ້ງຍາກຢູ່ບ່ອນໃດ? ຫຍຸ້ງຍາກຢູ່ບ່ອນວ່າທາງທະນາຄານເພິ່ນກໍຈະມີກຳນົດ ແລ້ວກໍມີຂໍ້ຈຳກັດໃນການແລກໃຫ້ເຮົາເນາະ. ບາງເທື່ອເຂົາເຈົ້າໃຫ້ເຮົາແລກວ່າບໍ່ໃຫ້ເກີນ 10 ພັນ. ແລ້ວຖ້າຫາກວ່າແລກເນາະ ເອົາເງິນກີບໄປຊື້ເອົາເງິນຕາຕ່າງປະເທດ ເຮົາກໍຈະໄດ້ຊື້ໃນອັດຕາແລກປ່ຽນທີ່ສູງຂຶ້ນ. ມັນບໍ່ຄືເອົາດອນໄປແລກກີບເດ້ພີ່ນ້ອງ. ບັດນີ້ເອົາກີບໄປຊື້ເງິນຕາຕ່າງປະເທດນະ ເພາະວ່າມັນແພງນະ ມັນກໍສູງຂຶ້ນ. ເພາະສະນັ້ນ ທຸກຄົນມີທາງເລືອກເນາະ. ມັນບໍ່ໄດ້ຂຶ້ນກັບວ່າ ໂອ້ ຮັກປະເທດຊາດ ຫຼື ບໍ່ຮັກປະເທດຊາດ. ອັນນີ້ມັນແມ່ນທາງເລືອກຂອງແຕ່ລະຄົນເນາະ. ເຮົາຕ້ອງເວົ້າແບບມີເຫດແລະຜົນ. ເຮົາບໍ່ໄດ້ເວົ້າແບບວ່າເອົາຄວາມສະໃຈ ຫຼືວ່າຄວາມມັນ. ມັນບໍ່ໄດ້ກ່ຽວກັບວ່າຮັກຊາດ ຫຼື ບໍ່ຮັກຊາດ. ອັນນີ້ເຮົາກໍມາເວົ້າສູ່ກັນຟັງ. ແມ່ນ ອັນນີ້ເຮົາ ຄວາມປ່ຽນແປງໄປເນາະ ແບ່ງແຕ່ຢູ່ເມືອງ ລາວ. ແມ່ນແລ້ວ ອັນນີ້ແມ່ນເຮົາມາເວົ້າເຖິງວ່າລະບົບການປ່ຽນແປງໃນການໂອນເງິນ ຖອນເງິນຢູ່ເມືອງລາວເນາະ ວ່າດຽວນີ້ມັນມີການປ່ຽນແປງແບບໃດເນາະ ເຮົາກໍມາອັບເດດສູ່ກັນຟັງ. ແມ່ນ ແມ່ນ ກໍຄືກໍລະນີທີ່ເຮົາຝາກເງິນແບບ MoneyGram ນີ້ແຫຼະ ມັນມີການປ່ຽນແປງເນາະ ເຮົາກໍມາອັບເດດໃຫ້ຟັງ. ບາງຄົນວ່າ ໂອ້ຍ ໃຊ້ເງິນກີບ ກໍແມ່ນ ເຮົາກໍໃຊ້ເນາະ ເຮົາໄປແລກ ເຮົາໄປເອົາເງິນຢູ່ທະນາຄານ ເຮົາໄດ້ເງິນດອນອອກມາ ແນ່ນອນເຮົາກໍຕ້ອງເອົາເງິນດອນນັ້ນໄປແລກ ເພື່ອເຮົາຊິເອົາເງິນກີບມາໃຊ້ແມ່ນບໍ່ລະ? ແມ່ນ. ບໍ່ແມ່ນວ່າເຮົາໄປຕະຫຼາດເນາະ ໄປຊື້ຜັກບົ່ວມັດໜຶ່ງ 5000 ກີບ ຊິຈົກໃບ 100 ໃຫ້ເຂົາ ມັນກໍເປັນໄປບໍ່ໄດ້ເນາະ. ອັນນີ້ເຮົາຕ້ອງຟັງດ້ວຍເຫດແລະຜົນ. ຄືຍົກຕົວຢ່າງ ກໍຄືເຮົາຂ້າມໄປໜອງຄາຍນີ້ແຫຼະ ເອົາເງິນກີບໄປໃຊ້ໄດ້ບໍ່? ເຂົາເຈົ້າເອົາບໍ່? ນີ້ ບໍ່ເອົາແມ່ນບໍ່? ບໍ່ເອົາ. ກໍຄືເຮົາເຫັນເນາະ ກໍຄືແມ່ບ້ານເຄີຍເຫັນອັນນ່າ ນັກທ່ອງທ່ຽວທີ່ຢູ່ເມືອງໄທ ເຂົາເຈົ້າມາທ່ຽວລາວເນາະ ເຂົາເຈົ້າກໍມີການຕໍ່ວ່າ ທີ່ແບບວ່າຕອນມາເນາະ ເຂົາເຈົ້າກໍແລກເປັນເງິນກີບມາໃຊ້ແມ່ນບໍ່? ບັດທີຕອນເມືອ ບັດນີ້ເງິນກີບເຫຼືອ ແລ້ວເອົາໄປແລກເອົາເງິນບາດຄືນ ຫຼຸບທຶນ ແມ່ນບໍ່? ເພາະວ່າຫຍັງ? ເພາະວ່າເອົາເງິນກີບໄປແລກເອົາເງິນຕາຕ່າງປະເທດນີ້ ມັນໃຊ້ອັດຕາແລກປ່ຽນທີ່ສູງຂຶ້ນ ເພາະສະນັ້ນຄ່າຂອງເງິນມັນກໍຫຼຸດລົງ. ອັນນີ້ແມ່ນເຮົາຍົກຕົວຢ່າງໃຫ້ຟັງ ຄືອັນນ່າ ສົມມຸດວ່າ ຄືເຮົາໄປຈີນຈັ່ງຊີ້ ເຮົາກໍຈຳເປັນຕ້ອງໃຊ້ເງິນຢວນ ແມ່ນແລ້ວ ເພາະສະນັ້ນເຮົາກໍຕ້ອງໄດ້ເອົາເງິນກີບໄປແລກເອົາເງິນຢວນ. ຖືກຕ້ອງ. ນີ້ ແຕ່ວ່າເງິນຢວນມາໃຊ້ຢູ່ລາວໄດ້ບໍ່? ໄດ້ສະບາຍ ເຫັນບໍ່? ກໍມາແລກເປັນເງິນກີບໃຊ້ຄືກັນ ນີ້ ເຫັນບໍ່? ອັນນີ້ມັນແມ່ນຄວາມແຕກຕ່າງ ເຮົາມາອະທິບາຍໃຫ້ອັນນ່າ ຫຼາຍໆຄົນເຂົ້າໃຈ ແລ້ວກະຄົນຢູ່ເມືອງນອກເຂົ້າໃຈ ເວລາຝາກເງິນເມືອໃຫ້ພີ່ນ້ອງຢູ່ເມືອງລາວ ແຕ່ວ່າບາງຄົນຢູ່ເມືອງລາວ ບາງຄົນກໍອາດຈະຮູ້ ບາງຄົນກໍອາດຈະຍັງບໍ່ທັນຮູ້ວ່າມັນມີການປ່ຽນແປງໃນການໂອນເງິນຜ່ານລະບົບ MoneyGram ເນາະ. ບັດນີ້ຜູ້ໃດມີພີ່ນ້ອງຢູ່ເມືອງນອກ ໄປເປີດບັນຊີໄວ້ເດີພີ່ນ້ອງ ບັນຊີເງິນຝາກທີ່ເປັນເງິນຕາຕ່າງປະເທດ ກໍຄືເປັນເງິນໂດລາເນາະ ຝາກໄດ້ ແຕ່ວ່າບໍ່ໃຫ້ຫຼຸດ 10 ດອນ ເຮົາຝາກປະໄວ້ຫັ້ນແຫຼະ 10 ດອນ ເພື່ອເວລາພີ່ນ້ອງໂອນເງິນໃຫ້ມັນຈຶ່ງສະດວກສະບາຍ. ອັນນີ້ເຮົາກະມາອັບເດດໃຫ້ຟັງເລັກໆນ້ອຍໆເນາະພີ່ນ້ອງເນາະ ມາທຳຄວາມເຂົ້າໃຈນຳກັນ. ການໃຊ້ເງິນຫຍັງເຮົາກະໃຊ້ຈຸດປະສົງ ແລະ ຄວາມຕ້ອງການຂອງແຕ່ລະຄົນມັນບໍ່ຄືກັນເນາະ. ຢ່າຟ້າວໃຈຮ້າຍເດີພີ່ນ້ອງເດີ ເຮົາຟັງມີເຫດມີຜົນຫັ້ນລະ ແບບແມ່ບ້ານວ່າລະ ເຮົາຕ້ອງຟັງດ້ວຍເຫດແລະຜົນເນາະ. ຟັງ ແຕ່ວ່າເຮົາຕ້ອງມາທຳຄວາມເຂົ້າໃຈວ່າຄຳເວົ້າແຕ່ລະຄຳສັບທີ່ເຮົາເວົ້າອອກໄປນັ້ນ ເຮົາໝາຍເຖິງຫຍັງ. ທຸກສິ່ງທຸກຢ່າງມັນຂຶ້ນຢູ່ກັບເຈດຕະນາຂອງເຮົາເນາະ ວ່າເຮົາຢາກສື່ສານໃຫ້ຄົນຮັບຮູ້ນັ້ນແບບໃດ. ຄົນຟັງກໍຕ້ອງທຳຄວາມເຂົ້າໃຈວ່າຄົນທີ່ເວົ້ານັ້ນ ເຂົາເຈົ້າເຈດຕະນາເພື່ອເຂົາເຈົ້າຢາກບອກໃຫ້ຮູ້ເຖິງຫຍັງ. ແມ່ນໆ ອັນນີ້ເຮົາບໍ່ໄດ້ມາຕ້ອງຕິ. ແມ່ນ ເຮົາຕ້ອງຟັງດ້ວຍຄວາມເຂົ້າໃຈເນາະພີ່ນ້ອງເນາະ. ອັນນີ້ມັນກໍເປັນອີກຄວາມຮູ້ໜຶ່ງທີ່ໃຫ້ເຮົາເຂົ້າໃຈ ເພື່ອເວົ້າເພື່ອຄົນທີ່ຍັງບໍ່ທັນຮູ້, ຄົນທີ່ຮູ້ແລ້ວກໍແລ້ວໄປ. ກໍຄືລະບົບທະນາຄານມີການປ່ຽນແປງ, ບາງຄົນກໍວ່າ ອ້າວ ເຂົາເຈົ້າປ່ຽນບໍ່ຮູ້ຫວາ. ອ້າວ ບາງຄົນເຂົາເຈົ້າກໍບໍ່ຮູ້ ເພາະວ່າຂໍ້ມູນຂ່າວສານມັນບໍ່ໄດ້ໄປທົ່ວເຖິງປະຊາຊົນ. ຄືສົມມຸດວ່າປະຊາຊົນຢູ່ຫ່າງໄກສອກຫຼີກຈາກອັນນ່າໂລກອອນລາຍ ເພິ່ນກໍບໍ່ເຂົ້າໃຈ. ຄືແບບວ່າ ແມ້ແຕ່ເຮົາຢູ່ໃນເມືອງແມ່ນບໍ່? ພໍ່ແມ່ເຮົາຢູ່ໃນເມືອງແມ່ນຜູ້ເຖົ້າ ເຂົາເຈົ້າບໍ່ໄດ້ສົນໃຈວ່າ ໂອ້ ລະບົບມັນມີການປ່ຽນແປງແບບໃດ ນອກຈາກວ່າ ໂອ້ ລູກຫຼານມາເວົ້າໃຫ້ຟັງ. ບັດນີ້ລູກຫຼານບາງຄົນບໍ່ໄດ້ແບບວ່າໂອນເງິນ ຖອນເງິນ ມີແຕ່ກິນເງິນເດືອນ ເຮັດວຽກກິນເງິນເດືອນ ກໍບໍ່ໄດ້ຮູ້ວ່າລະບົບທະນາຄານມັນມີການປ່ຽນແປງແບບໃດເນາະ. ແມ່ນ ເພາະສະນັ້ນກໍຕ້ອງໄດ້ອາໄສສັງຄົມອອນລາຍແບບນີ້ແຫຼະ. ບາງຄົນເນາະ ເຮົາກໍໄດ້ຮູ້ຈັກຂ່າວຈາກອັນນ່າ YouTube ບໍ ຮູ້ຈັກຂ່າວຈາກ Facebook ບໍ ອັນນີ້ມັນກໍເປັນຂໍ້ມູນຂ່າວສານອີກດ້ານໜຶ່ງໃຫ້ພວກເຮົາຮັບຮູ້. ມັນກໍຂຶ້ນກັບວ່າຄົນໃດທີ່ຈະຮຽນຮູ້ໃນສິ່ງໃໝ່ໆ ເຮົາກໍຊອກຮູ້. ບາງຄົນເຂົາເຈົ້າບໍ່ສົນໃຈ ເຂົາເຈົ້າກໍບໍ່ຮູ້. ແມ່ນບໍ່ລະ? ແມ່ນໆ. ອັນນີ້ເຮົາກໍມາເວົ້າໃຫ້ຟັງເນາະພີ່ນ້ອງເນາະ. ເຮົາກໍມາອັບເດດຂ່າວສານວ່າ ໂອ້ ທຸກມື້ນີ້ແມ່ນລະບົບທະນາຄານໄດ້ກັບມາໃຊ້ລະບົບແບບເກົ່າແລ້ວ. ບັດນີ້ເພິ່ນບອກວ່າຄົນໃດທີ່ໄດ້ເສຍຄ່າທຳນຽມໄປແລ້ວ ທາງທະນາຄານເພິ່ນກໍຈະທົດແທນຄືນ. ແມ່ນ ກໍດີຄືກັນ. ກໍດີເນາະພີ່ນ້ອງ ເຮົາກໍຍິ້ມອອກແລ້ວເນາະ. ໂອເຄເນາະພີ່ນ້ອງເນາະ ອັນນີ້ແມ່ບ້ານກໍມາອັບເດດໃຫ້ແລ້ວເດີ. ແມ່ບ້ານກໍຂອບໃຈເດີທີ່ທຸກຄົນຄອມເມັນເຂົ້າມາເນາະພີ່ນ້ອງເນາະ. ຖ້າຫາກວ່າຜູ້ໃດມີຂໍ້ມູນອັນໃດໃໝ່ໆ ກໍຄອມເມັນມາບອກແມ່ບ້ານໄດ້ເດີ ເພື່ອເຮົາຈະໄດ້ສົ່ງຕໍ່ຄວາມຮູ້ເນາະ. ບໍ່ວ່າຄົນພາຍໃນ ຫຼື ຄົນຢູ່ຕ່າງປະເທດເນາະ ເຮົາກໍຈະໄດ້ຄວາມຮູ້ ແລະກະຂ່າວສານໃຫ້ມັນເທົ່າທັນກັບເຫດການບ້ານເມືອງ ນະ ປັດຈຸບັນ. ເພາະວ່າເນາະ ເນື່ອງຈາກວ່າປັດຈຸບັນນີ້ເນາະ ຂ່າວສານບ້ານເມືອງທຸກມື້ນີ້ ເຫດການບ້ານເມືອງທຸກມື້ນີ້ ມັນມີຫຼາຍໆເຫດການທີ່ເກີດຂຶ້ນ ແລະກະປ່ຽນແປງຢ່າງໄວວາເນາະ. ຕື່ນຂຶ້ນມາແລ້ວຂ່າວໃໝ່ອີກລະ ຕື່ນຂຶ້ນມາກະຂ່າວໃໝ່ອີກລະ. ແມ່ນ ບໍ່ວ່າຈະຢູ່ພາຍໃນ ແລະ ຕ່າງປະເທດ ທຸກໆມື້ເນາະ ມັນມີການປ່ຽນແປງ. ເພາະສະນັ້ນເຮົາກະມາອັບເດດໄປນຳກັນເນາະພີ່ນ້ອງເນາະ. ອ້າຍຮູ້ສອງ ນ້ອງຮູ້ໜຶ່ງ ເຮົາກະຊ່ອຍໆກັນ. ຮູ້ອັນໃດເຮົາກະມາອະທິບາຍສູ່ກັນຟັງ, ອັນໃດບໍ່ເຂົ້າໃຈ ຫຼືວ່າອັນໃດມີເປັນຄຳຖາມເນາະ ເຮົາກະມາເລົ່າສູ່ກັນຟັງ. ແມ່ນໆໆ. ເຮົາກໍຊິ ເນາະ ເອົາໄວ້ເທົ່ານີ້ເນາະ ເອົາໄວ້ເທົ່ານີ້ເນາະ. ແມ່ນ ອັນນີ້ແມ່ນລະບົບການ ປ່ຽນແປງຂອງທະນາຄານເນາະ ພີ່ນ້ອງເນາະ. ເຮົາກໍມາອັບເດດໃຫ້ຟັງລະ. ເຈີກັນໃໝ່ຄລິບໜ້າເດີ. ບາຍບາຍ.